ອ້າຍ ກຽມຊິໄດ້ກິນເຂົ້າແລ້ວເດີ ສາວມອນແຕ່ງເຂົ້າສູ່ເນາະ ບ່າວສຽງ ແລ້ວກະເອກຄົນເດີນທາງ ເບິ່ງແມ ອາຫານການກິນແບບບ້ານໆ ທຸກຄົນ. ອັນນີ້ຄືແຕ່ງເດີກິນເນາະ ຕົ້ມສຽມ ເພິ່ນວ່າຕົ້ມສຽມ ຫຼືວ່າຕົ້ມເປັດກຶກປະມານ. ບັນຍາກາດຢູ່ທີ່ບ້ານນາຕອງ ທຸກຄົນເນາະ. ໂອ້ ບ້ານນາຕອງ. ສຽງ ໂດຍ ນາຕອງເມືອງຊຳໃຕ້ ບໍ່ມີແລ້ວ ຊຳເຕີ ບໍ່ມີແລ້ວ. ແຕ່ກີ້ນີ້ແມ່ນຢູ່ ແຕ່ຕອນນີ້ເຂົາປ່ຽນແລ້ວ ຂຶ້ນກັບເມືອງກວັນແລ້ວຫຍັງ. ໃນສະໄໝກ່ອນນີ້ຂຶ້ນກັບຊຳເຕີເດ້ເຂດນີ້. ບ້ານນາຕອງ ຫັ້ນດີ ແຄດີເນີ. ໂອ້ ກຽມເຈັດເຮືອນເມືອເດີເນາະ. ໄດ້ຈິບອິນຢາມ. ບໍ່ມາ. ບັນຍາກາດ ໂອ້ ບັນຍາກາດດີເລີຍເນາະ ອາກາດເຢັນຈ່ອຍໆເດີທຸກຄົນເດີ. ບ້ານເກົ່າແກ່ ບ້ານດັ້ງເດີມໃນແຕ່ກີ້ລະນີ້ ບ້ານນາຕອງ. ໂອ້ ລົມເຢັນ ເຢັນຈ່ອຍໆເລີຍ. ຢູ່ແມ່ເຖົ້າເນາະ. ແມ່ເຖົ້າເອົາຫຼານບໍ່ມື້ນີ້ອະ? ຕຳຫູກເລີຍວ່າ ແມ່ເຖົ້າກໍຕຳຫູກວ່າ. ຕຳຫູກຈະແຈກໂລອັນນັ້ນ. ປ້າ ຢາຢູ່ວ່າ. ໂອ້ ໂອ້ຍ ແມ່ເຖົ້າເພິ່ນຍັງຕຳຫູກເປັນເລີຍເນາະ ແມ່ເຖົ້າເນາະ. ປ້າ ແມ່ເຖົ້າອາຍຸຈັກປີເດີ ຍັງຄືວ່າຍັງຕຳຫູກໄດ້ວະ? 80 ປາຍແລ້ວ. 80 ປາຍ. ປ້າ ຍັງຕຳຫູກຊີ້ນເປັນເລີຍເນາະ. ແລ້ວປ້າລູກສາວນຳແມ່ນຖື ເອົາແມ່ດຽວ. ລູກສາວເຈົ້າມັນຖືສີຕາໝົດແລ້ວ. ໂອ້ຍ ແຕ່ ເຮືອນນັ້ນ ເຮືອນເນີ ນາຍອ້ອ ໜ່ວຍອັນ ເມືອງກວານສອງໂກນ ວຽງສອງ ຊຳເຕີອັນໜຶ່ງ. ຢູ່ວຽງກໍມີ. ໂອ້ ໃຊ່ ໄອ້ຍອດ. ໂດຍ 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 ໂດຍ. ແຕ່ວ່າລູກສາວເພິ່ນ ເພິ່ນເວົ້າວ່າລູກສາວແມ່ນໄດ້ໃສ່ສີຕາ ໄດ້ໃສ່ແກ້ວໝົດແລ້ວ. ແຕ່ວ່າແມ່ເຖົ້າແມ່ແມ່ນຍັງສະບາຍ ຍັງຕຳຫູກຊີ້ນໄມ້ສະບາຍເລີຍ. ກໍໄດ້. ໂອ້ ແຕ່ວ່າອາຍຸໄດ້ 80 ກວ່າແລ້ວເນາະ 80 ປາຍແລ້ວໄດ໋. ປ້າ ຍັງ ຢ່າງເຂົາ 90 ໝົດລູກໝົດເຕົ້າໝົດດ້ານເດີ ພວກນີ້ເພິ່ນກໍເຖົ້າແຮງແລ້ວອະ. ໂອ້ ແມ່ນີ້ເຈັບແຮງໄດ້ ຕັ້ງສອງຄືນໄດ້. ເຈົ້າ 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 ເຈົ້າ. ເນາະ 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 ເພິ່ນໄດ້ເກືອບເຂົ້າສູ່ 90 ປີ ຍັງຕຳຫູກສະບາຍເລີຍ. ໂອ້ຍ ແມ່ເຖົ້າແມ່ນຢູ່ນີ້ແຕ່ກີ້ແຕ່ກ່ອນນັ້ນແຫຼະເນາະ. ແມ່ນລະ. ອໍ ບ້ານເກົ່າແກ່ຈ້ະ ບ້ານເຮົາເນາະ ແມ່ເຖົ້າເນາະ. ບ້ານເກົ່າແກ່ ແມ່ອັນ ແມ່ຂອງແມ່ນີ້ເອົາແຕ່ເຕົາ ແຕ່ອັນ ແຕ່ບ້ານເຕົາ. ໂອ້ ແມ່ຂອງແມ່ແມ່ນມີເຊື້ອສາຍມາຈາກບ້ານເຕົາພຸ້ນບໍ່? ອໍ ແລ້ວແມ່ດ້ານໃຈ ໄອ້ໜຶ່ງຢູ່ນຳອິນ ຢູ່ນຳອິນ. ອໍ ໃຕ້ ເຈົ້າ ເຈົ້າ ເຈົ້າ. ແລ້ວ ໂດຍ ແມ່ຍັງລຸກຢູ່ ເອີ້ນຊິງຫ້າເດ້ ຊິງຫ້າ. ອໍ ເຈົ້າ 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 ເຈົ້າ. ໂດຍ ໂດຍ. ອໍ ນີ້ແຫຼະ ຄືເພິ່ນມີຄວາມຊຳນານ ແລະຕາກໍຍັງແຈ້ງຍອມຮັບເລີຍ. ກຽມຈະຍ່າງເຂົ້າອາຍຸ 90 ເລີຍເດ້ເນາະ. 90. ໂອ້ຍ ເອົາ ແຂງແຮງດີເດີ ແມ່ຕູ້ເດີ. ເຈົ້າ ລູກແມ່ນເອີ້ນ ຊື່ ເພິ່ນວ່າກິນເຂົ້າແລ້ວບໍ່ລູກຫຼານເອີຍ? ແຕ່ວ່າກິນແລ້ວເນາະ. ເພິ່ນວ່າຄັນຍັງບໍ່ທັນກິນນະ ເພິ່ນຈະຫາເຂົ້າແຕ່ງເຂົ້າໃຫ້ກິນ ວ່າ ໂອ້ ບໍ່ເປັນເລີຍ ວ່າຊີ້ເນາະ. ດີໃຈແລ້ວທີ່ມາໄດ້ເຫັນແມ່ເຖົ້າເພິ່ນຕຳຫູກທໍໄມ້ຍັງຕຳໄດ້ຊີ້ເນາະ. ເຈົ້າ. ມາອັນເຈົ້າດຽວອັນນີ້ ມາຊັດນະ ແຕ່ດຽວນະ. ໂດຍ. ແມ່ກໍຈະແຕ່ງເຂົ້າແຕ່ງໄງ. ໂອ້ ເຈົ້າ ເຈົ້າ. ເພິ່ນວ່າມີ ໂດຍ ໂດຍ ໂດຍ. ເພິ່ນວ່າມີຄົນໃກ້ທາງມາຢື້ມາຢາມເຂດນີ້ກໍ ເພິ່ນກໍແຕ່ງເຂົ້າແຕ່ງນ້ຳໃຫ້ກິນວ່າຊີ້ເນາະ. ແນວນີ້ແຫຼະຄົນໄທເຮົານະທຸກຄົນ ຜູ້ເລີໄປມາຫາສູ່ກັນກໍບໍ່ຖ້າໄດ້ຫໍ່ເຂົ້າງ່າຍໄປກໍໄດ້ເນາະ ເຂດເຮົາເນາະ. ຈິຈິແມ່ ກະຮ້ອງໄຫ້ໝົດລູກ. ບໍ່ເປັນເລີຍ ແມ່ເຖົ້າເອີຍ. ປ່ຽນເຈົ້າປ່ຽນນາຍ. ເຈົ້າ ເຈົ້າ ເຈົ້າ. ເຂົາປາກກັບຫູແລ້ວ. ເຈົ້າ ເຈົ້າ. ແມ່ກະດ້າງຫັ້ນນະ. ເຈົ້າ ເຈົ້າ ເຈົ້າ. ໂອ້ ດີແລ້ວເນາະ. ເອົາ ແຂງແຮງດີເດີແມ່ເຖົ້າເດີ. ໂຊກດີ ໂຊກດີ ຢູ່ເຖົ້າຢູ່ແກ່. ເຈົ້າ ເຈົ້າ. ມາຢາມເດີ. ໂດຍ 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 ໂດຍ. ຕູ້ເພິ່ນ ໂອ້ຍ ເປະ ເກືອບຮອດ 90 ແລ້ວ ຍັງຕຳຫູກສິ້ນໄມ້ສະບາຍເລີຍທຸກຄົນເນາະ. ຕາຍັງແຈ້ງດີເນາະ ເພິ່ນຍັງແຂງແຮງດີເລີຍ. ຍອມຮັບເພິ່ນເນາະ. ນີ້ແຫຼະ ເຂົາເຈົ້າຢູ່ຖິ່ນຖານເຂດນອກເຂດນາ ເຂົາເຈົ້າບໍ່ໄດ້ສຳຜັດກັບເຄມີຫຍັງຕ່າງໆຫຼາຍທຸກຄົນເນາະ. ບໍ່ວ່າອາຫານການກິນບໍນີ້ ແລ້ວກໍເລື່ອງຫຍັງຕ່າງໆຫັ້ນແຫຼະ ເຂົາເຈົ້າຈະກິນແບບທຳມະຊາດເປັນຫຼັກເນາະ. ໂອ້ ແມ່ເຖົ້າເພິ່ນນັ້ນເກືອບ 90 ປີແລ້ວເນາະ ຍັງຕຳຫູກໄດ້ສະບາຍເລີຍເນາະ. ປ້າ ຕາເພິ່ນຍັງແຈ້ງດີເລີຍເນາະ. ຍອມຮັບເພິ່ນແທ້ໆເລີຍ. ເພິ່ນວ່າລູກສາວລູກຊາຍເພິ່ນນີ້ຈົນໄດ້ເສື້ອສີຕາແລ້ວເພິ່ນວ່າ. ແລ້ວກໍເຖົ້າແລ້ວເຂົາວ່າ ຄົນລຸ້ນເກົ່ານີ້ປະມານ ໂອ້ 20 ປີແຕ່ງງານໄດ້ເນາະ. ອາຍຸ 20-30 ອຸ່ນ. 20-30 ປີເຫັນວ່າ 90 ເດ້ ລູກເຂົາກໍຮອດ 60 ແລ້ວເນາະ. ເຈົ້າ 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 ເຈົ້າ. ໂອ້ຍ ຍອມຮັບເພິ່ນວ່າຍັງຕາແຈ້ງດີ ແລ້ວກໍຍັງຕຳຫູກໄດ້. ລູກເພິ່ນບອກບໍ່ວ່າບໍ່ໃຫ້ເຮັດເນຍ ກໍບອກບໍ່? ບອກ. ແຕ່ວ່າລາວຮັກເຮັດເນາະ. ຮັກເຮັດເນາະ. ເອີ ນີ້ຫຼານ. ໂອ້ ເນາະໆໆ ຍອມຮັບອີ່ຫຼີເລີຍທຸກຄົນ. ມາຕາມາກະມາຫຼິ້ນນຳຜູ້ສາວນີ້ເສີຍວ່າເອກ. ໂອ້ ແມ່ເພິ່ນປັ່ນໄມ້ນີ້ນີ້. ເຮົາບ້ານເມືອງນາເດ້ ມາຫາຫຼານສາວ ຢູ່ເມືອງນາແມ່ນບໍ່? ອັນວ່າມື້ນີ້ຊິມີຜູ້ບ່າວມາຫາຫຼານສາວນະ ລະມາເຝົ້າຫຼານສາວ. ຢ້ານອັນ ກໍມາໄດ້ຫຼາຍມື້ແລ້ວ. ແມ່ເຖົ້າ ແມ່ເຖົ້າເພິ່ນຢ້ານອັນ ເອົາຫຼານສາວໄປ ເອົາຫຼານສາວໄປ. ນ້ອງມອນເນາະ ກໍເຄີຍມາແວະເທື່ອໜຶ່ງແລ້ວເນາະ. ນ້ອງມອນຊ່ວງນີ້ໄປເຮັດເລີ? ຊອກເລາະກິນດອງ ຊອກເລາະກິນເຫຼົ້າ. ເມົາ ເຊົາເມົາ ເມົາ ເຊໄປເຊມາຢູ່ກັບເພິ່ນສ່ຽວເຊົາ. ໄປອິນລະ ກີ່ຕຳຫູກ. ໂອ້ ມີສາມໂຮງງານເດ້ນີ້. ເຊົາມານີ້ລະເດ້ ເຊົາມານີ້ລະ ຂອງມອນນະ ເຫັນບໍ່? ນີ້ ກີ່ນີ້ຂອງມອນເດ້ນີ້. ອໍ ກີ່ນີ້ເປັນຂອງເຈົ້າເລີຍແມ່ນບໍ່? ແມ່ນ. ຊິເລີ່ມລະ. ອໍ ເລີ່ມ ນີ້ເພິ່ນກຳລັງເລີ່ມລະ ເລີ່ມເອົາອຸປະກອນເຂົ້າເລີຍ. ອ້າວ ບໍ່ໄປຢູ່ວຽງເລີຍວ່າຊັ້ນ? ເຊົາແລ້ວ. ຫຶ ເຊົາແລ້ວ ບໍ່ຢູ່ແລ້ວຫວາ? ເຊົາຊິສ້າງຄອບຄົວຢູ່ນີ້ ເຊົາຊິສ້າງຄອບຄົວຢູ່ອີ່ລະ. ມີອັນຄູ່ຈອງແລ້ວບໍ່ ສາວມອນນັ້ນ ບ້ານນາຕອງເອີຍ? ໂອ້ຍ ຍັງບໍ່ທັນມີດອກ. ຍັງຫວາ? ໂອ້ຍ ຊິໄດ້ຊອກ FC ມາຈີບແລ້ວນີ້ ອ້າຍເອກ. ຊອກມາແລ້ວແມ່ ເພິ່ນວ່າຊອກມາແລ້ວແມ່. ເປີດໃຈບໍ່? ເປີດໃຈໃຫ້ອັນຜູ້ບ່າວຕ່າງປະເທດຈີບບໍ່ນີ້? ຈະເປີດໃຈແລ້ວເນາະ. ເປີດໃຈ. ໂອ້ຍ ເພິ່ນອາຍຸສູງໄດ໋ FC ບ່າວສຽງ 58 59 ຂຶ້ນໄດ໋. ສາວມອນນີ້ຜູ້ງາມເນາະ ແຕ່ວ່າເປັນສາວຂ້າງບ້ານຢູ່ນາຕອງແມ່ນບໍ່? ແມ່ນ. ຍັງເລືອກຫຼາຍໂພດບໍ່? ຈັ່ງຍັງບໍ່ທັນເອົາຜົວນີ້. ບໍ່ໄດ້ເລືອກ ບໍ່ໄດ້ເລືອກ ເອົາເນາະ ບໍ່ມີຄົນເອົາ. ໂອ້ຍເນາະ ບ່າວສຽງຄິດວ່ານ້ອງເລືອກຫຼາຍໂພດຊັ້ນເນາະ. ບໍ່ເດ້. ແຕ່ວ່າມີ FC ອັນບ່າວສຽງໃດ໋ ເພິ່ນວ່າຢາກຈີບສາວລາວເດ້ ເພິ່ນວ່າ FC ຢູ່ຕ່າງປະເທດຫຼາຍໃດ໋ ແຕ່ວ່າອາຍຸຄ່ອນຂ້າງສູງໆໜ້ອຍໜຶ່ງເນາະ. ຖ້າວ່າມາຈີບນ້ອງນີ້ ອາຍຸປະມານ 50 ລົງມານີ້ ມັກບໍ່? ເປັນແນວໃດ? ມັກ. ມັກ. ໂອ້ຍ ເນາະ ຈີບເອົາເດີ. ຕ້ອງມີເງິນຫຼາຍໜ້ອຍໜຶ່ງແມ່ນບໍ່? ບໍ່ໄດ້ປານໃດກໍໄດ້. ບໍ່ໄດ້ກໍໄດ້ ແຕ່ວ່າຮັກຈິງແມ່ນບໍ່? ແມ່ນ. ໂອ້ ເພິ່ນວ່າບໍ່ມີເງິນຫຼາຍກໍໄດ້ ພຽງແຕ່ວ່າຮັກຈິງ. ເອົາ ຂອບໃຈເດີ ເວົ້າຫຍອກນ້ອງໜ້ອຍໜຶ່ງ. ບໍ່ ທີ່ວ່າໜ້າຈັ່ງຊີ້ນະ ໝາຍຄວາມວ່າໜ້າເບິ່ງແລ້ວ ເບິ່ງຊົງແລ້ວຄືຊິຕຳຫູກບໍ່ເປັນຫັ້ນນະ ແຕ່ວ່າ ແຕ່ຕຳຫູກເກັ່ງເວີຍ. ຕຳເກັ່ງ ຕຳເກັ່ງບໍ່? ກໍບໍ່ເກັ່ງ ກໍພໍໄດ້ຢູ່. ເອີ ແລ້ວອ້າຍຖາມແດ່ວ່າ ຕຳຫູກບ້ານເຮົານີ້ເຫັນມີແຕ່ກີ່ຕຳຫູກເນາະ ອັນນີ້ຕຳຮັບຈ້າງບໍ່? ບໍ່ ຂອງຕົວເອງເລີຍ. ຕຳຜືນໜຶ່ງນີ້ຂາຍ ຊ່ຳຄືສຸກວ່າຫັ້ນບໍ່? ແມ່ນ ກະ 6 ລ້ານປາຍນີ້ສຽງ. ໂອ້ ແພງເລີຍນະເນາະ. ແພງເດ້ເນາະ ຜືນໜຶ່ງ. ແພງ. ແລ້ວອ້າຍຖາມ ອ້າຍຊໍຖາມແດ່ວ່າ ຜືນໜຶ່ງນີ້ໃຊ້ເວລາເຫິງບໍ່? ປະມານ 10 ມື້ ຫຼືວ່າ 12 ມື້. ອໍ 10 ມື້ ໄດ້ເງິນ 10,000. ກໍຕົກກັບມື້ລະ 4-5 ແສນເດ້ ຖ້າມັນເນາະ. ຄືສຸກນີ້ມັນໄດ້ຢູ່ນີ້ ບໍ່ຄ່ອຍກິນເບຍ. ສຸກນີ້ກິນເບຍບໍ່? ກິນ. ອ້າວ ຄືກັນ ໂອ້ ຊວນກັນກິນເບຍ ແຕ່ວ່າເບິ່ງແລ້ວກະ ຖ້າໂດຍສະເລ່ຍເນາະ ຖ້າເຮົາເຮັດຕະຫຼອດເນາະ ເຮັດເປັນຕະຫຼອດນີ້ ກໍສະແດງວ່າຕົກມື້ໜຶ່ງ 4-5 ແສນຂຶ້ນເນາະ. ໂອ້ ໄດ້ຫຼາຍແທ້ ໄດ້ຫຼາຍເດ້ ເກືອບມື້ລະພັນເດ້. ກໍໄປຮັບຈ້າງນີ້ຢູ່ ມື້ລະແສນນີ້ໄດ້ຢູ່ ແສນປາຍເນາະ. ບໍ່ ຖ້າໄປຢູ່ໃນເມືອງນີ້ກໍໄດ້ ຢູ່ບ້ານເຮົານີ້ແຫຼະ ອຸດົມສົມບູນ ຢູ່ບ້ານເຮົາ. ເພາະສະນັ້ນຄ່າດອງສາວບ້ານນີ້ຕ້ອງແພງ ເພາະວ່າເຂົາມີວິຊານາກິນເນາະ. ແມ່ນບໍ່? ແມ່ນ. ສະແດງວ່າຄ່າດອງຕ້ອງແພງແມ່ນບໍ່ມອນ? ກະແພງເປັນທຳມະດາ. ຄ່າດອງປະມານເທົ່າໃດເນາະ? ເອົາເທົ່າໃດເນາະ ສາວມອນ ມອນທີ່ອັນ ກະຍັງບໍ່ຮູ້ເດ້ເນາະ ຂຶ້ນກັບພໍ່ແມ່ເດ້. ໂອ້ຍ ຂຶ້ນກັບພໍ່ແມ່. ແຕ່ວ່າສາວມອນນີ້ໜ້າຈະແພງທີ່ສຸດເລີຍຂອງບ້ານເຮົານີ້. ຄົນຢັດພ້ອມນະ ຄົນຢັດແຕ້ ຢັດແຕ້. ບາງທີກະນ້ອຍກວ່າໝູ່ກະຊິເປັນໄປໄດ້. ໂອ້ ຂຶ້ນກັບໃຈຕິ. ຕອນນີ້ອາຍຸເທົ່າໃດແລ້ວມອນ? 22. 22. ອໍ ສະແດງວ່າຫາກັບວັນເກີດບໍ່ເຫິງນີ້ເນາະ. ໂດຍ ແມ່ນບໍ່? ຕອນອ້າຍມາເດືອນ 9 ນີ້ຍັງ 21 ຢູ່. ສະແດງວ່າຫາກັບວັນເກີດແມ່ນບໍ່? ວັນເກີດເດືອນເລີຍ? ເດືອນ 2. ນັ້ນແຫຼະ ຫາກັບວັນເກີດນະ. ອ່ະ ຝາກຄຳແດ່ ຝາກຄຳແດ່ ຝາກຄຳ ຫາຜູ້ບ່າວກໍໄດ້ ທັງເລີຍກໍໄດ້. ເອົາ ເວົ້າມ່ວນໆ ເວົ້ານົວເວົ້າມ່ວນ ມາອິນເມືອງກວັນແດ່ ມາຢາມແດ່ເດີ ມາຫຼິ້ນນຳນ້ອງມອນກໍໄດ້ ຢ່າງນີ້. ເອົາ ເອົາຊິວ່າ ກໍເວົ້າແລ້ວ ເພື່ອມາອື່ນ ມາອິນກັບມອນໄດ້ເດີ ຕ່ຳຫູກຢູ່ນີ້. ໂອ້ຍ ມາຫຼິ້ນນຳໄດ້ເດີ ຢູ່ບ້ານນາທອງ ເມືອງກວັນ ແຂວງຫົວພັນເນາະ. ໂອເຄ ໂອ້ຍ ບ້າ ສາວມອນນັ້ນ ຢູ່ເຮືອນນ້ອງມີໄດ້ລ້ຽງຄວາຍຫຼາຍບໍ່? ບໍ່ມີຄວາຍ. ບໍ່ມີຄວາຍ ມີງົວ. ແມ່ນ ມີງົວ. ງົວຫຼາຍໂຕບໍ່? ກະໜ້ອຍໜຶ່ງ. ອໍ ໜ້ອຍນີ້ຈັກໂຕວ່າໜ້ອຍນະ? ອ້າຍເຄີຍຖາມແລ້ວເດ້ວ່າໜ້ອຍໜຶ່ງມີຢູ່ເປັນ 10 ກວ່າໂຕພຸ້ນເດ້. ໄປຫາໜໍ່ຂົມເນາະ. ຊື່ຂົມແຕ່ວ່າຫວານ. ຄັນໜໍ່ສູງມັນກໍຕ້ອງຂົມໜ້ອຍໜຶ່ງ ຖ້າໜໍ່ຕ່ຳກໍຫວານ. ນ້ອງຢູ່ບ້ານເຮົາ ນ້ອງໄດ້ໄປເກັບຜັກນອກບໍ່? ໄປ. ໄປ. ອໍ ໄປແທ້ເນາະ ເພິ່ນວ່າມີຜັກນອກງາມໆ. ຝົນຊວນມາເຮັດຄອນເທັນກິນ ເຮັດຊື້ປາມາແລ້ວພຸ້ນກໍໄດ້. ບັນຍາກາດໜຶ່ງເນາະ ທີ່ຊວນເອກເຂົາເດີນທາງມາເລາະທ່ຽວຊົມບັນຍາກາດຢູ່ທີ່ບ້ານນາຕອງ ຫຼືວ່າບ້ານນາທອງທຸກຄົນ. ກະມາຢາມສາວມອນເພິ່ນ. ໂອ້ ເພິ່ນນັ້ນແຕ່ງໝາກຂົ້ວກິນຢູ່ທາງເຮືອນເດ້. ຊິຂໍຂຶ້ນເບິ່ງກ່ອນ. ໄປ ຂຶ້ນເຮືອນສາວມອນເນາະ ສາວມອນ. ວ້າ ຍັງເປັນຄັນໄດແບບສູງແບບນີ້ເລີຍເດ້. ຂຶ້ນເລີຍ. ໂອ້ ແຕ່ງໝາກຂົ້ວກິນ. ອັນນີ້ ດັງຟືນດັງໄຟແບບບ້ານໆໄທເຮົາທຸກຄົນເນາະ. ອັນນີ້ຫ້ອງນ້ຳອອກໝົດ. ອ້າຍ ສອງສາວເພິ່ນແຕ່ງກິນວ່າ. ແມ່ນ. ໂອ້ ເຮັດງ່າຍ ເຮັດງ່າຍສູ່ແຂກວ່ານີ້. ເຮັດເອົາເລີເລົ່າ ຕົ້ມສ່ຽມ. ຕົ້ມເປັດ. ຕົ້ມສ່ຽມ. ຕົ້ມສ່ຽມບໍ່ອ້າຍ? ຕົ້ມສ່ຽມເດີອ້າຍ ຊະວ່າ. ເນາະ ກະເປັນບັນຍາກາດໜຶ່ງເນາະ ທີ່ຢູ່ເຂດຊົນນະບົດ ຫຼືວ່າເຂດນອກໆເຮົານີ້ນະ ກະຈະບໍ່ມີຮ້ານອາຫານໃດ໋ພີ່ນ້ອງເນາະ. ໄປເລາະທ່ຽວຊົມມີແຕ່ເຂົາເຈົ້າກໍ ໂອ້ ເຮັດເຂົ້າເຮັດນ້ຳສູ່ປະມານນີ້ເນາະ. ອັນນີ້ແມ່ນເລີນີ້ນະ ດອກປີບ. ໂອ້ ເອົາໄວ້ເລີກິນ ເຮັດຈຸບ. ທຸກຄົນ ເວລາຈຸບເຮົາຈະຕົ້ມບໍ່ ຫຼືວ່າໜຶ້ງບໍ່ ຫຼືວ່າແນວໃດ? ຕົ້ມ. ຕົ້ມ. ອໍ ສອງສາວເພິ່ນແຕ່ງກິນ ສອງສາວເພິ່ນແຕ່ງກິນນີ້. ວ້າ ຄືວ່າຄົນຫຼາຍແທ້ເນາະ. ແມ່ນ ຄົນໜ້ອຍແຕ່ຄົນ ຢູ່ບ້ານເຮົານີ້ເຂົາເອີ້ນວ່າໂຕສ່ຽມທຸກຄົນເນາະ ໂຕສ່ຽມ. ຢ່າອອກຫຼາຍເດີ ມັນນານແລ້ວເພິ່ນວ່າ. ເພິ່ນແຕ່ງໝາກຂົ້ວກິນແບບບ້ານໆ ອັນນີ້ນະເນາະ. ອັນນີ້ ສາວມອນ ອັນໂຕສ່ຽມນີ້ ຈຸນ້ອງລ້ຽງເອງບໍ່ ຫຼືວ່າແນວໃດ? ແມ່ນ ລ້ຽງເອງ. ລ້ຽງຢູ່ກະເລີ ຢູ່ ນາ ຢູ່ນາພຸ້ນນະ. ໂອ້ ມີສະໜາມບໍ່? ບໍ່ ບໍ່ແມ່ນ. ບໍ່ແມ່ນບໍ່? ເອີ ສະແດງວ່າຈະໄປເຮັດລົກເຮັດຄອກຂອງອັນໂຕສ່ຽມໂຕໄກ່ຢູ່ນາຫັ້ນເລີຍແມ່ນບໍ່? ແມ່ນ. ຍາມແລງນ້ອງທ່ຽວໄປເກືອຫວາ? ແມ່ນ. ຍາມແລງເຂົາເຈົ້າຈະໄປເກືອເນາະ ເກືອເປັດເກືອໄກ່ປະມານນີ້ ຢູ່ແຄມທົ່ງແຄມນາແຫຼະເນາະ. ອ້າຍ ນີ້ ພິ່ນວ່າເຮັດງ່າຍສູ່ເອກຄົນເດີນທາງ. ໂອ້ ເບິ່ງແມ່ ບໍ່ມີແນວນີ້ແຫຼະ. ມາທ່ຽວເຂດຊົນນະບົດເມືອງຊຳເຕີ ເມືອງກວັນ ບໍ່ມີຮ້ານອາຫານເດ້. ເຂົາເຈົ້າກໍເລີຍ ເຮົາມາຢາມນະ ຖ້າຮູ້ຈັກເຂົາເຈົ້າກໍແຕ່ງມາຄົວກິນສູ່ແບບນີ້ແຫຼະນີ້. ຖ້າວ່າບໍ່ຮູ້ຈັກກໍຊິສູ້ຢູ່ດອກ. ບໍ່ຮູ້ຈັກກໍສູ້ເພິ່ນວ່າ. ສາວມອນກັບສາວສຸກນີ້ບຸກໜັກເລີຍ ເພາະວ່າຄົນບົວຫຼາຍໂພດ. ເພາະວ່າເຄີຍມາເນາະ ເປັນເທື່ອທີສອງແລ້ວເນາະ ມາເລາະຫຼິ້ນແຖວນີ້ເນາະ ບ່າວສຽງ ແລ້ວກໍເອກຄົນເດີນທາງນະ ເປັນເທື່ອທີສອງ ແລ້ວກໍມາເລາະນີ້ແຫຼະນີ້ ຊົມບັນຍາກາດ. ໂອ້ ບັນຍາກາດກໍຍັງທຳມະຊາດຄັກເລີຍທຸກຄົນ. ມີຫ້ວຍນ້ຳເດ້ ທາງລຸ່ມມັນມີຫ້ວຍນ້ຳນີ້ ບ້ານເຮືອນເຂົາເຈົ້າ ໂອ້ ຄັກ. ອ້າຍ ກຽມຊິໄດ້ກິນເຂົ້າແລ້ວເດີ ສາວມອນແຕ່ງເຂົ້າສູ່ເນາະ ບ່າວສຽງ ແລ້ວກະເອກຄົນເດີນທາງ ເບິ່ງແມ ອາຫານການກິນແບບບ້ານໆ ທຸກຄົນ. ອັນນີ້ຄືແຕ່ງເດີກິນເນາະ ຕົ້ມສຽມ ເພິ່ນວ່າຕົ້ມສຽມ ຫຼືວ່າຕົ້ມເປັດກຶກ ປະມານນີ້ຫັ້ນນະເນາະ. ໃຫ້ເບິ່ງ ໃຫ້ເບິ່ງ ປາ ໜໍ່ຂົມກັບແຈ່ວ ໂບກມືໃຫ້ ໂອ້ ຄັກແທ້. ນີ້ ເພິ່ນຈະຈັດເອົາໄປຫາຢູ່ທາງນັ້ນເນາະ. ມາເບິ່ງ ມາເບິ່ງ ເຂົາວ່າມັກຄົນຕຸ້ຍ ປູ້ ຢູ່ທາງນີ້ໄດ໋ ນີ້ໆໆ ອັນນີ້ບໍ່ ຊີ້ນມັນນີ້ ປາໂທ້ ກິ່ນຫອມແທ້. ໂອ້ຍ ຍັງບໍ່ທັນໄດ້ກິນ ແຊບແລ້ວນີ້ນະ ບ່າວຄຳເອີຍ ບ່າວຄຳໂທມາລົມຢູ່ເນາະນີ້. ເອົາແຄ່ນີ້ລະ ນີ້ ໂອ້ ກິ່ນຫອມແຊບແທ້ເນາະນີ້. ນ້ອງ ຕອນນີ້ພວກກູບໍ່ເຫັນດີນຳແລ້ວ ຊິຖ່າຍຄລິບ ອາຫານບ້ານເຮົາເນາະ. ແມ່ເພິ່ນເດ້ ບອກແມ່ເພິ່ນມາກິນນຳ. ມາແລ້ວນະຄັບ ຕົ້ມສຽມ ຕົ້ມສຽມບ້ານເຮົາເດີນີ້ ຊຸບສຽມ ເອີຍ ຈຸບສຽມ ເອີຍ ຍຳສຽມ ເວົ້າຜິດ. ອັນນີ້ຄືຕົ້ມສຽມ ຊົວ ຄັນເວົ້າໜ້ອຍໜຶ່ງເດີ ຊົວເດີ ຊົວມັນຕ້ອງມີນ້ຳບໍ່? ອາຫານບ້ານເຮົາ ສຽມກໍຄືເປັດນັ້ນແຫຼະນະຄັບ ຢ່າເຂົ້າໃຈຜິດນະຄັບ ໂຕສຽມ. ສາວເພິ່ນແຕ່ງໝາກຄົວກິນແລ້ວເນາະ ວັນນີ້ເນາະ ນ້ອງສຸກກັບນ້ອງມອນ ກຽມຮັບປະທານອາຫານທ່ຽງໄດ້ບໍ່? ວ້າ ກິ່ນຫອມແທ້. ນີ້ແກງນ້ຳຕົ້ມ ນ້ຳຕົ້ມສຽມ ຫຼືນ້ຳຕົ້ມເປັດ ໃສ່ອັນຜັກຂົມເນາະ. ໂອ້ ຢູ່ເຮືອນກິນຕະຫຼອດເລີຍນີ້ ເປັນຢາໄດ໋ອ້າຍເອກ ເປັນຢາດີເດ້ນັ້ນ. ໂອ້ ຄັກເລີຍເນາະ.